ເລິກເຕີບເນາະ ລົງຫຼຸມລະເພິ່ນກະ. ກາບທັກທາຍສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາອີກແລ້ວພີ່ນ້ອງ ມາຫາບ່ອນນົກລົງກິນນ້ຳນີ້ແຫຼະເນາະ. ມື້ນີ້ກໍບັນຍາກາດກໍຄຶ້ມໆແດ່ ຄືຝົນຊິຕົກນີ້ແຫຼະ. ໂອ້ ລົມກໍແຮງພ້ອມພີ່ນ້ອງ. ດຽວໄປເບິ່ງກັນເລີຍເນາະ ວ່າມັນເປັນຕາເຊີຢູ່ບໍ່ພີ່ນ້ອງເນາະ. ມັນມີນ້ຳ ມັນເປັນ ມີນ້ຳບໍ່ ມັນ ນົກພໍຊິລົງກິນບໍ່ເນາະ. ໄປເບິ່ງກັນເລີຍເນາະ. ຈ້າ ຕອນນີ້ກໍມາຮອດແລ້ວເນາະ ຮ່ອງທີ່ເຮົາວ່າແຫຼະ. ນີ້ກໍເປັນນ້ຳສ້າງທີ່ບ້ານເຮົາເຄີຍມາຕັກໃຊ້ ຫຼືວ່າຕັກກິນນະພີ່ນ້ອງເນາະ. ໜ້າຕາກໍແບບນີ້ ມີແຕ່ໃບຕອງທັງເບິດນີ້ແຫຼະ. ຕອນນີ້ພວກເຮົາເລາະມາກໍຮອດໜ້າຄຳບອນກັນແລ້ວເນາະ ພີ່ນ້ອງເນາະ. ດຽວເຮົາຊິຂຶ້ນເບິ່ງແງ່ຮ່ອງນັ້ນລະວ່າຊິມີນ້ຳຫຼືບໍ່ເນາະ. ດຽວໄປເບິ່ງກັນໄດ້ເລີຍເນາະ ພີ່ນ້ອງ. ເພາະວ່າໄປຫາແຕ່ລະຈຸດ ແຕ່ລະຈຸດ ອັນທີ່ບ່ອນມັນມີນ້ຳ ຫຼືວ່າບ່ອນນົກລົງກິນນ້ຳນະ ພີ່ນ້ອງເນາະ. ເພາະວ່າເຮົາຫາບ່ອນແລ້ວກະຊິເອົາຕັງ ຫຼືວ່າຢາງມາຕິດເນາະ. ດຽວໄປເບິ່ງກັນເລີຍເນາະ. ພຸ້ນລະ ຮ່ອງແງ່ ຮ່ອງສະພຸ້ນລະເນາະ. ຕອນນີ້ເຮົາກໍໄດ້ຂຶ້ນມາຮອດຮ່ອງກັນແລ້ວເນາະ ພີ່ນ້ອງເນາະ. ດຽວມື້ນີ້ກໍມາກັບ SSP ເພິ່ນເນາະ. ດຽວໄປຖາມເພິ່ນເບິ່ງ ຊິພາໄປ ຂຶ້ນໄປເທິງພຸ້ນລະ ໄປເລາະເບິ່ງນົກລົງກິນນ້ຳຕາມເຄີຍມື້ນີ້ກັນເນາະ. ດຽວເປັນຈັ່ງໃດເຮົາຊິພາຂຶ້ນໄປພຸ້ນລະ ຕາມຮ່ອງນີ້ລະ ຕາມມາເລີຍ. ໄປກັນເລີຍເນາະ ໄປເລີຍ. ໂອ້ ໂອ້ ເລິກເຕີບເນາະ ລົງຫຼຸມລະເພິ່ນກະ. ໄດ້ບໍ່? ຂຶ້ນໄດ້ບໍ່? ບົນປ່າບົນດົງມາພິລຶກ. ຮ້ອງນີ້ກໍເປັນຕາເຊີຢູ່ເດ້ພີ່ນ້ອງເອີຍ ສຽງນົກກໍຮ້ອງຢູ່ເດ້. ຈະມີນົກລົງກິນນ້ຳຢູ່ໄດ໋ແບບນີ້ເສຍເນາະ ນ້ຳກໍພໍດີພໍດີ. ໄດ້ເລາະມາແລ້ວເນາະ ນີ້ກໍຄືນາຄຳບຸນ ດຽວເພິ່ນເອີ້ນວ່ານາຄຳບຸນເນາະ ພີ່ນ້ອງເນາະ. ດຽວເຮົາຊິເລາະເບິ່ງອັນພຸ້ນທາງເທິງ ເພາະວ່າອັນຢູ່ເທິງນີ້ຊິມີນ້ຳມີຮ່ອງຫຼືບໍ່ເນາະ ເຮົາດຽວໄປເບິ່ງໄປຊົມກັນໄດ້ເລີຍເນາະ. ຕອນນີ້ກະມາກັນສອງຄົນເນາະ ແຕ່ວ່າ SSP ເພິ່ນນຳໜ້າເດ້ເນາະພີ່ນ້ອງ. ເພິ່ນກະເປັນນັກຮ້ອງແບບບ້ານໆນີ້ແຫຼະ ແຕ່ບໍ່ແມ່ນມືອາຊີບປານໃດດອກເນາະ. ລະວັງຕົກເດີ. ຕອນນີ້ເຮົາກໍໄດ້ເລາະຂຶ້ນມາຮອດແລ້ວເນາະ. ແຕ່ອັນນີ້ກໍເປັນໜອງສະທີ່ປ່ອຍປາພີ່ນ້ອງ ຈັກມີປາຈັກບໍ່ ເບິ່ງເຊີ ນ້ຳໃສຕິ່ງລິ່ງຢູ່. ນີ້ກະຈັນເພິ່ນເຊີ ແຕ່ເຫິງແລ້ວບໍ່ຈັກ. ພິທຶພີ່ນ້ອງເອີຍ. ດຽວເຮົາຊິເລາະຂຶ້ນຮ່ອງເອີຍພີ່ນ້ອງເນາະ. ນ້ຳສ້າງພີ່ນ້ອງ ອັນນີ້ນະເຂົາເອີ້ນນ້ຳສ້າງຄຳບຸນເນາະ. ເປັນນ້ຳທຳມະຊາດພີ່ນ້ອງ. ໃສງາມດີເນາະ. ນ້ຳຄຳມັນຂຶ້ນມາບຸ້ຍໆໆ ນີ້ໃສ ນ້ຳທຳມະຊາດສະບາຍ ແບບບໍ່ອຶດນ້ຳ. ເລາະໄປເລື້ອຍໆ ພີ່ນ້ອງ. ບັນຍາກາດຢູ່ດົງຢູ່ປ່າກໍລົມຊ່ວຍໂຫຍເນາະ. ມື້ນີ້ວັນພັກວັນຜ່ອນພີ່ນ້ອງ ພາກັນມາຫາຫຼິ້ນຕາມດົງຕາມປ່າແລ້ວ. ຂຶ້ນມາຮອດແລ້ວພີ່ນ້ອງ ບໍ່ມີຮອດນ້ຳຢູ່ຮ່ອງນີ້ນະ ມີແຕ່ເຫັນແຕ່ໜອງສະເພິ່ນ. ຄິດວ່າຊິມີອັນນ້ຳແບບຈຸຈະເປັນນ້ຳຄຳນີ້ແຫຼະເນາະ. ແຕ່ຕອນນີ້ກະບ່າວກໍໄດ້ເລາະລົງແລ້ວເນາະ ເພາະວ່າເຮົາຂຶ້ນມາເບິ່ງແລ້ວບໍ່ມີນ້ຳ ເຮົາກໍໄດ້ຊິເລາະລົງແລ້ວເນາະພີ່ນ້ອງເນາະ. ຄລິບນີ້ກໍໂຈະເອົາໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຝາກຕິດຕາມຊ່ອງບ່າວບຸນເຈີດແດ່ເດີ. ຄລິບໜ້າພົບກັນໃໝ່ເດີພີ່ນ້ອງເດີ.